ດີ ພົບກັບໃຈມະນີ ສາຂາໂຄສະກິດປີ 1 ອີກເນາະ. ມື້ນີ້ເຮົາຊິມາແກ້ຄຳຖາມຂໍ້ 3 ເຊິ່ງຄຳຖາມມີວ່າ ຄົນຄົນໜຶ່ງສູງ 1.6 ແມັດ ເຊິ່ງເຮົາແຕ້ມຮູບດັ່ງນີ້ເນາະ ຈາກ A ຫາ B ຈະເທົ່າ 1.6 ແມັດ ຢືນຢູ່ຕໍ່ໜ້າແວ່ນ MN ເຊິ່ງ MN ຕັ້ງຕາມທິດຕັ້ງ ເພື່ອແຍງເບິ່ງແຕ່ຫົວຮອດຕີນ. ຕາຂອງລາວຢູ່ຫ່າງຈາກຈອມຫົວ 10 ຊັງຕີແມັດ ຄື VO ເນາະ ເທົ່າກັບ 10 ຊັງຕີແມັດ. ກໍລະນີທີ 1 ຈົ່ງຄິດໄລ່ລວງສູງນ້ອຍສຸດຂອງແວ່ນ ແລະ ກໍລະນີທີ 2 ຈົ່ງຄິດໄລ່ໄລຍະຫ່າງອັນໜຶ່ງສຸດລະຫວ່າງຂອບເບື້ອງລຸ່ມຂອງແວ່ນ ແລະ ພື້ນເຮືອນ. ກໍລະນີທີ 1 ເຮົາຕ້ອງການຢາກຮູ້ໄລຍະຫ່າງຈາກ MN ມັນເທົ່າກັບເທົ່າໃດ ແລະ ກໍລະນີທີ 2 ເຮົາຢາກຮູ້ໄລຍະຫ່າງຈາກ JA ມັນເທົ່າກັບເທົ່າໃດ. ແລ້ວເຮົາຈະມີສູດດັ່ງນີ້ເນາະ ເຊິ່ງ MN ຂອງເຮົາຈະເທົ່າກັບ JO ບວກໃຫ້ KO JO ບວກໃຫ້ KO ເຊິ່ງ KO ຈະເທົ່າກັບ BO ສ່ວນໃຫ້ 2 ເຊິ່ງ BO ຂອງເຮົາເທົ່າກັບ 10 ຊັງຕີແມັດ ທີ່ສ່ວນໃຫ້ 2 ກໍຍ້ອນວ່າເຄິ່ງໜຶ່ງຂອງ BO ແລະ ເຮົາຈະໄດ້ເທົ່າກັບ 5 ຊັງຕີແມັດ. ສັງເກດໄດ້ວ່າຈາກ JA ຫາ JO ມັນມີຄ່າເທົ່າກັນ ເຮົາສາມາດຊອກຫາ JA ໄດ້ຈາກເອົາ AB ລົບໃຫ້ BO ຈາກຈອມຫົວຫາຕາ ສ່ວນໃຫ້ 2 ທີ່ສ່ວນໃຫ້ 2 ກໍຍ້ອນວ່າຈາກ JA ແລະ JO ມັນມີຄ່າເທົ່າກັນ ເຊິ່ງ BA ຈະເທົ່າກັບ 160 ລົບໃຫ້ 10 BA ຂອງເຮົາຈະເທົ່າກັບ 10 ສ່ວນໃຫ້ 2 ຈະເທົ່າກັບ 150 ສ່ວນໃຫ້ 2 ແລະ ຈະເທົ່າກັບ 75 ຊັງຕີແມັດ. ເຮົາໄດ້ຄ່າຂອງ JA ແລ້ວ ເຮົາຈະມາແທນຄ່າໃສ່ສົມຜົນຕົວນີ້ເນາະ MN ເທົ່າກັບ JO ບວກ KO ເຊິ່ງ JO ຂອງເຮົາກັບ JA ມັນມີຄ່າເທົ່າກັນ ເຊິ່ງເທົ່າກັບ 75 ເຮົາຈຶ່ງແທນຄ່າໄດ້ 75 ບວກ 5 KO ຂອງເຮົາມີ 5 ຊັງຕີແມັດ ສະນັ້ນເຮົາຈຶ່ງໄດ້ 75 ບວກ 5 ຈະເທົ່າກັບ 80 ຊັງຕີແມັດ. ສະຫຼຸບໄດ້ວ່າຈາກ MN ຈະເທົ່າກັບ 80 ຊັງຕີແມັດ ແລະ ຈາກ JA ຈະເທົ່າກັບ 75 ຊັງຕີແມັດ. ແລະ ກໍລະນີທີ 3 ເພິ່ນຍັງຖາມຕໍ່ວ່າ ໄລຍະຍາວຕ່າງໆທີ່ກ່າວມາຂ້າງເທິງນີ້ ຈະຂຶ້ນກັບໄລຍະຫ່າງຂອງແວ່ນ ແລະ ຄົນແຍງບໍ່? ມັນຈະບໍ່ຂຶ້ນກັບໄລຍະຫ່າງຂອງແວ່ນ ແລະ ຄົນແຍງ ເພາະວ່າຖ້າຄົນເຮົາຫຍັບໄປໃສ່